ກາບສະບາຍດີເໝິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງນ້ອງເອື້ອຍ. ສຳລັບຕອນເຊົ້າມື້ນີ້ຂ້ອຍກໍເຂົ້າໄຮ່ ເຂົ້າໄປຕັດຟືນ ແລະໄປເອົາໃບຕອງ ແລະກ່ອນເຮົາຊິໄປຕັດຟືນ ເຮົາຕ້ອງແວະໄຮ່ທີ່ໃກ້ບ້ານກ່ອນ ແວະໄປຫົດສວນຜັກຂອງເຮົາ. ແຕ່ບ່ອນເຮົາຊິໄປຕັດຟືນນີ້ໃກ້ໄຮ່ທີ່ໃກ້ຕີນພູ ແຕ່ເຮົາມາຫົດສວນຜັກກ່ອນ. ແລະໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ. ຜັກຂອງເຮົາກໍເລີ່ມງາມແລ້ວ ເພາະວ່າເຮົາໄດ້ໃສ່ຝຸ່ນ. ລູກອະດືດກໍໄປນຳເຮົາ. ຫຼັງຈາກເຮົາຫົດສວນຜັກແລ້ວ ເຮົາຈຶ່ງຍ່າງໄປຕັດຟືນ. ລູກອະດືດນີ້ແລ່ນໄປກ່ອນ. ຕອນນີ້ເຮົາຍ່າງມາກະຮອດໄຮ່ໃກ້ຕີນພູແລ້ວ. ເຮົານັ່ງພັກຢູ່ຖຽງກ່ອນ ເພາະວ່າຮ້ອນ. ເຮົານັ່ງພັກຜ່ອນຢູ່ຖຽງກະດົນແລ້ວ ມີແຕ່ເຮົາຊິອອກໄປຕັດຟືນຂອງເຮົາ. ນັ່ງດົນຫຼາຍກະຢ້ານວ່າຈັກໜ້ອຍມັນແດດອີກ ເພາະວ່າເຮົາຕັດຟືນແລ້ວນີ້ ເຮົາຊິໄປເອົາໃບຕອງກ້ວຍໄວ້ກ່ອນ ເພາະວ່າມື້ອື່ນນີ້ມີບຸນບ້ານ ບຸນບ້ານຂອງບ້ານເຮົານະ ບຸນປະຈຳປີນະ. ແຕ່ລະປີນີ້ເກັບກ່ຽວເຂົ້າໄຮ່ແລ້ວນີ້ ເຂົາເຮັດບຸນ ແຕ່ມື້ນີ້ເຮົາຕ້ອງກຽມໄປເອົາໃບຕອງກ້ວຍ ຫຼືວ່າຕັດຟືນ ເພາະວ່າເຮົາໄປເອົາໃບຕອງກ້ວຍນີ້ເພື່ອສະບາຍເຮົາຫໍ່ເຂົ້າໃຫ້ແຂກ ຫຼືວ່າປົກເຂົ້າ. ໝາກງາທີ່ເຮົາກອງໄວ້ນີ້ ເຮົາຍັງບໍ່ທັນສັ່ນອອກ ເພາະວ່າມື້ຄືນນີ້ກໍຝົນຕົກໜັກເນາະ ເຮົາສັ່ນອອກກໍບໍ່ເປັນດອກ ເພາະວ່າຍັງບໍ່ທັນແຫ້ງ. ຄິດວ່າຝົນບໍ່ຕົກນີ້ ເຮົາມາມື້ນີ້ນີ້ ເຮົາຊິສັ່ນອອກໝາກງາຂອງເຮົາ. ນີ້ແຫຼະຟືນທີ່ເຮົາຕັດກອງໄວ້ ເຮົາຕັດມື້ວານມື້ຊືນ ແຕ່ຕອນເຮົາໄປຕັດເອົາແຕ່ປ່ານີ້ ເຮົາບໍ່ໄດ້ຖ່າຍ. ເຮົາຕັດເອົາແຕ່ນີ້ ແຖ ວປ່ານີ້ ເຮົາໄປຕັດເອົາ ກໍເລີຍມາກອງໄວ້ຢູ່ກາງໄຮ່. ແຕ່ເຮົາມາມື້ນີ້ນີ້ ມີແຕ່ເຮົາຊິມາຕັດໂຕນີ້ແຫຼະ ເຮົາບໍ່ໄດ້ເຂົ້າປ່າແລ້ວ. ປ້າ ລູກກະດືດ ມັນຂວດດິນ ສົງໄສວ່າມີຮູ ວ່າມັນຮູ້ຮູໜູ. ເຮົາຕັດຟືນກໍແລ້ວເນາະ ມີແຕ່ເຮົາຊິຍັດໃສ່ກະພາ ຖ້າວ່າບໍ່ເຕັມນີ້ເຮົາຕັດໃໝ່ອີກ ເພາະວ່າຟືນທີ່ເຮົາກອງໄວ້ນີ້ຍັງເຫຼືອ. ເຮົາຍັດຟືນກະລຽບຮ້ອຍເນາະ ພໍດີເຕັມກະພາເລີຍ. ສ່ວນທີ່ເຫຼືອນີ້ ມື້ໃດເຮົາມາ ເຮົາກະມາຕັດເອົາ ແຕ່ສຳລັບມື້ນີ້ນີ້ ເຮົາຕັດແລ້ວ. ດອມໆນີ້ສົງໄສວ່າເມື່ອຍແຫຼະ ມັນຂວດດິນ ມັນມານອນ. ໃບຕອງຢູ່ນີ້ແຫຼະ ເຮົາຊິມາເອົາ ເພາະວ່າຢູ່ນີ້ນີ້ຫຼາຍ ໃບຕອງກ້ວຍປ່ານະ. ເຮົາຕັດເອົາໃບຕອງກໍລຽບຮ້ອຍເນາະ ມີແຕ່ເຮົາຊິເອົາແລະມາພັບໃສ່ບ່ອນດຽວ. ລຽບຮ້ອຍເນາະ ເຮົາເອົາໃບຕອງກ້ວຍປ່າ ເຮົາໄດ້ມັດໜຶ່ງ ໜ້າຈະພໍແລ້ວ. ຫຼັງຈາກເຮົາໄປເອົາໃບຕອງກ້ວຍແລ້ວນີ້ ເຮົາຊິເມືອບ້ານ. ແຕ່ໃບຕອງກ້ວຍຂອງເຮົານີ້ ເຮົາຍັດໃສ່ກັບຜ້າບໍ່ໄດ້ ເພາະວ່າພື້ນກໍເຕັມແລ້ວ ມີແຕ່ເຮົາຊິຈັບເອົາກັບມືນີ້ແຫຼະ. ຕອນນີ້ຂ້ອຍກໍມາຮອດເຮືອນແລ້ວ ມີແຕ່ຂ້ອຍຊິໃຫ້ແມ່ເຮັດອາຫານທ່ຽງ ກໍຄືປານີ້ແຫຼະ ປາທີ່ເຮົາຊື້ຈາກຕະຫຼາດ ຊິມາເຮັດກິນ. ປານີ້ກ່ອນເຮົາຊິເຮັດ ເຮົາຕ້ອງລ້າງກ່ອນ ເພາະວ່າເຂົາແຊ່ໃສ່ຕູ້ເຢັນ. ເອົາໝາກອຶນີ້ມາຕົ້ມໃສ່ກັບປາ ເຮົາຊິຕົ້ມແຕ່ປາກະຢ້ານບໍ່ພໍກິນ. ປານີ້ກ່ອນເຮົາຊິປາດໄສ້ມັນອອກ ເຮົາຕ້ອງແຊ່ກ່ອນ ເພາະວ່າມັນແຂງ. ປາຊະນິດນີ້ນີ້ນ້ຳມັນມັນຫຼາຍ. ຫຼັງຈາກແມ່ປາດໄສ້ມັນອອກນີ້ ເພິ່ນຊອຍປານີ້ເປັນຕອນເປັນຕອນ. ແມ່ຊອຍໄວ້ປາລຽບຮ້ອຍເນາະ. ບໍ່ຕ້ອງມີການບາກເຂົາແວະອີກເນາະ. ໜ້າກໍກິນມາຄົນຈະໄດ້ກັນແລ້ວ. ອາຫານຂອງເຮົາກໍສຸກແລ້ວ ໃຫ້ແມ່ປົງເລີຍ. ເອົາໄປກັນເຍີເຈັບເທີ ຕົ້ມປາໃສ່ໝາກອຶ. ໂຈຈ້າຈ້າ ໂຈຈ້າຈ້າ. ຕອນນີ້ພວກເຮົາມານັ່ງຮ່ວມພາກະຄົບໜ້າຄົບຕານະ ມາກິນເຂົ້າທ່ຽງ ຕົ້ມປາ ແລະ ໃສ່ໝາກອຶ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເມຍໄປເອົາອັນນ້ອງແພງ ນ້ອງໃຫຍ່ ພໍໄດ້ຍິນນ້ອງແພງໄຫ້. ຈ້າ ດຳໆ ໃສ່ ແພງຕື່ນ. ບາງທີຄິດວ່າຊິເອົາປາມາເຮັດອາຫານ.